ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ເປັນແນວໃດ ສະບາຍດີບໍ່? ຫາຍໜ້າໄປໃສເນາະ ຈັກສອງສາມມື້. ແມ່ບ້ານໄປດຳນາມາເນາະ ພີ່ນ້ອງ ແມ່ບ້ານກໍບີຊີເນາະ ຊ່ວງນີ້ກໍເຮັດວຽກເພື່ອຄົນທາງບ້ານ ເພາະວ່າແມ່ບ້ານກໍເປັນເສົາຫຼັກໃຫ້ຄອບຄົວ ກໍບໍ່ວ່າກັນເນາະ ແຕ່ວ່າມື້ນີ້ແມ່ບ້ານກໍວ່າງໜ້ອຍໜຶ່ງ ກໍຊິມາເລົ່າເລື່ອງລາວດີໆໃຫ້ທຸກຄົນໄດ້ຟັງ ກ່ຽວກັບຄົນທີ່ຢູ່ເກີນວີຊາເນາະ ວ່າມັນເກີດຫຍັງຂຶ້ນ ແລະ ມັນກໍມີຫຼາຍໆເລື່ອງທີ່ຊິເລົ່າໃຫ້ທຸກຄົນໄດ້ຟັງ ຈາກທີ່ເຮົາໄດ້ຮູ້ຈາກຫຼາຍໆຄົນ ເຮົາຈະມາລວບລວມໃຫ້ຟັງວ່າມັນເກີດຫຍັງຂຶ້ນ. ແຕ່ວ່າກ່ອນອື່ນ ເຮົາຈະມາໂຄສະນາໜ້ອຍໜຶ່ງເນາະ ກ່ຽວກັບເລື່ອງວ່າ ຖ້າຫາກວ່າຜູ້ໃດຕ້ອງການຊ່າງຄົນລາວຝີມືດີກ່ຽວກັບການຣີໂນເວດເຮືອນ ຫຼືວ່າການແປງເຮືອນ ເຮັດຮົ້ວ ເຮັດທຸກສິ່ງທຸກຢ່າງກ່ຽວກັບການເລື່ອງກໍ່ສ້າງວ່າຊັ້ນຊະເນາະ. ຊ່າງນີ້ເພິ່ນ ແມ່ນ ອັນຊ່າງນີ້ເນາະ ເພິ່ນກໍແບບປູຄອນກຣີດ ແບບຮົ້ວບໍ ທຸກສິ່ງທຸກຢ່າງກ່ຽວກັບບ້ານເຮົານີ້ນະ. ແມ່ນ. ຢາກແປງບ້ານ ແປງ ຣີໂນເວດ ຫ້ອງນ້ຳຫ້ອງໃນ ແມ່ນ ທຸກສິ່ງທຸກຢ່າງກ່ຽວກັບບ້ານເນາະ. ແມ່ນ ຕໍ່ຫຼັງບ້ານບໍ ແມ່ນ ຫຼືວ່າຈະເຮັດສາລາພັກໃຈ ເຮັດສາລາຕໍ່ອອກໄປ ເຂົາຮ້ອງວ່າແພທິໂອທາງຫຼັງບ້ານເນາະ ເສີມເຕີມແຕ່ງບ້ານ ກໍສາມາດຕິດຕໍ່ໄດ້ ເພິ່ນຊື່ວ່າຄຣິສ ຊະນະວົງ ຊະນະວົງໄຊ. ແມ່ນ ແມ່ນເນາະ. ເພິ່ນກໍຢູ່ອັນນ່າ Dallas Fort Worth ນີ້ລະພີ່ນ້ອງ. ແມ່ນ. ໃຜຕ້ອງການກໍເຮົາກໍຊິຂຶ້ນລິ້ງໃຫ້ຢູ່ໃນໂທລະສັບ ບັດບິສເນັດຄາດເນາະ ຕິດຕໍ່ໄປຫາເພິ່ນ. ແມ່ນເນາະພີ່ນ້ອງເນາະ ອັນນີ້ເຮົາກໍສາມາດຕິດຕໍ່ໄດ້ ໃຊ້ບໍລິການຄົນລາວເຮົາເອງ ເວົ້າພາສາດຽວກັນ ລາຄານັ້ນແມ່ນທຸກຄົນໄປຕໍ່ລອງເອົານຳເພິ່ນເນາະ. ອັນນີ້ແມ່ນເພິ່ນກໍຂໍຝາກຮ້ານເພິ່ນວ່າ ແມ່ນ ຢາກໃຫ້ພີ່ນ້ອງຄົນລາວເຮົາສະໜັບສະໜູນເຊິ່ງກັນແລະກັນ. ບັດນີ້ເຮົາຈະມາເວົ້າເລື່ອງວ່າ ຄົນຫຍັງເອີຍ ຄົນຈີນ. ແມ່ນໆ ຄົນຈີນ ໄຊນາເນາະ ລາວມາຈາກ ລາວກໍມາແຕ່ ເພິ່ນ ຕອນທຳອິດເພິ່ນກໍທ່ອງທ່ຽວ ມາທ່ອງທ່ຽວ 30 ມື້ ເຂົາເຈົ້າໃຫ້ວີຊາ. ບັດນີ້ເພິ່ນກໍຢູ່ເກີນຈົນກວ່າ 30 ກວ່າປີ. ແມ່ນ ຈາກຂໍວີຊາມາທ່ອງທ່ຽວເນາະ ຫຼັງຈາກນັ້ນກໍຢູ່ເກີນ ເກີນການທ່ອງທ່ຽວ ຢູ່ ຢາກວ່າຢູ່ຖາວອນກໍວ່າແມ່ນ ແຕ່ວ່າເປັນການຢູ່ແບບຜິດກົດໝາຍ ເພາະວ່າລາວຢູ່ເກີນວີຊາຈາກທີ່ສະຖານທູດອາເມລິກາກຳນົດໄວ້. ຫຼັງຈາກນັ້ນລາວກໍຖືກເຈົ້າໜ້າທີ່ໄອສ໌ຈັບຕົວເນາະ ເນື່ອງຈາກວ່າເຮົາກໍບໍ່ຮູ້ສາເຫດວ່າເຈົ້າໜ້າທີ່ໄອສ໌ໄປເອົາຕົວລາວມາໄດ້ແບບໃດ ລາວອາດຈະໄປຍື່ນຂໍໜັງສືເພື່ອທີ່ຈະຢູ່ຕໍ່ ຫຼືວ່າລາວອາດຈະເຮັດອັນໃດອັນໜຶ່ງກ່ຽວກັບເອກະສານເພື່ອຈະຂໍຢູ່ນີ້ແຫຼະ. ແມ່ນໆ ເນາະ ເພາະວ່າມັນບໍ່ມີລາຍລະອຽດຈະແຈ້ງທີ່ວ່າເຂົາເຈົ້າຈະມາເລົ່າໃຫ້ເຮົາຟັງ ເຂົາເຈົ້າມີແຕ່ບອກວ່າຜູ້ນີ້ເປັນຄົນຈີນ ຖືກຈັບໃນຂໍ້ຫາໂອເວີສເຕ ຫຼືວ່າຢູ່ເກີນກຳນົດວີຊາເນາະ. ບັດນີ້ເຮົາມາເບິ່ງວ່າພີ່ນ້ອງລາວເຮົາເອງເດ້ ຖ້າຫາກວ່າຄົນທີ່ຢູ່ເກີນ ນະປັດຈຸບັນນີ້ກໍມີຫຼາຍຄົນທີ່ແບບວ່າວີຊາເກີນ ແຕ່ກໍລີ້ຢູ່ເນາະ ກໍແຕ່ວ່າມັນກໍມີຄວາມສ່ຽງສຳລັບຄົນລາວເຮົາ ເພາະວ່າເຮົາຢູ່ໂອເວີສເຕ ບາງຄົນກໍຍັງບໍ່ເຂົ້າໃຈວ່າ ອັນນ່າ ເຈົ້າໜ້າທີ່ໄອສ໌ນີ້ ເຂົາຍັງບໍ່ທັນໄດ້ມີການຈັບກຸມຄົນລາວເທື່ອ ທີ່ພວກທີ່ມາຢູ່ເກີນເນາະ ບາງຄົນກໍຍັງເຂົ້າໃຈຜິດວ່າ ໂອ້ ຢູ່ເກີນ ຄັນສົມມຸດວ່າບໍ່ໄດ້ມີຄຳສັ່ງຈາກສານໃຫ້ເນລະເທດເຮົາ ຫຼືວ່າໃຫ້ສົ່ງເຮົາກັບບ້ານນີ້ ເຮົາກໍຢູ່ຕໍ່. ອັນນີ້ມັນກໍມີຄວາມສ່ຽງເນາະ ເພາະວ່າມັນຍັງບໍ່ມີຂໍ້ກົດໝາຍທີ່ອອກມາວ່າເຮົາຕ້ອງໄດ້ໄປໄດ້ຮັບຄຳສັ່ງສານ ແລ້ວເຮົາຈຶ່ງກັບບ້ານ. ອັນນີ້ມັນ ເຮົາບໍ່ເຄີຍເຫັນ ເຮົາຮູ້ແຕ່ວ່າເຮົາຢູ່ເກີນວີຊາ ແມ່ນໝາຍຄວາມວ່າເຮົາຜິດກົດໝາຍແບບອັດຕະໂນມັດໂລດວ່າເຈົ້າຢູ່ເກີນເນາະ. ອັນນີ້ມັນແມ່ນກົດໝາຍທີ່ເຂົາເຈົ້າອອກມາໃຫ້ເຮົາຮູ້ແບບ 100% ເລີຍວ່າ ຖ້າຫາກວ່າເຮົາຢູ່ເກີນນີ້ ຖືວ່າແມ່ນເຮົາລັກລີ້ຢູ່ນີ້ ແມ່ນຜິດກົດໝາຍເນາະ. ຖ້າຫາກວ່າເຈົ້າໜ້າທີ່ເຂົາຈັບໄດ້ ຫຼືວ່າເຈົ້າໜ້າທີ່ຕຳຫຼວດຢຸດ ແລ້ວເຂົາກວດເນາະ ກວດວ່າເຮົາມີບັດບໍ່ ມີທີ່ຢູ່ທີ່ເປັນຫຼັກແຫຼ່ງ ທີ່ຢູ່ທີ່ຖາວອນບໍ່ ນີ້ເຂົາເຈົ້າກໍກວດຄືນ ໃຜເປັນຄົນປະກັນເອົາເຈົ້າມາ ສະປອນເຊີເຈົ້າແມ່ນໃຜ ເຂົາກໍຈະກວດຄົ້ນຄືນເນາະ. ຖ້າຫາກວ່າມັນຜິດກົດໝາຍ ອັນນັ້ນແມ່ນເຮົາຈະຕ້ອງຖືກເຂົາເນລະເທດ ຫຼືວ່າຖືກເຂົາຈັບຕົວນັ້ນເອງເນາະ. ຖ້າຫາກວ່າຄົນໃດຢ້ານເນາະ ມີຄວາມຢ້ານ ຢ້ານວ່າ ໂອ້ ຢ້ານເຈົ້າໜ້າທີ່ໄອສ໌ນີ້ເຂົາຊິຈັບ ເຮົາກໍສັງເກດເບິ່ງພາສະປອດເຮົາເນາະ. ຖ້າຫາກວ່າ ມັນຍັງບໍ່ເບິດກຳນົດ. ຖ້າຫາກວ່າເຮົາຕັດສິນໃຈຢາກກັບບ້ານ ເຮົາກໍກັບ, ແຕ່ສຳລັບຄົນໃດທີ່ຢາກຢູ່ຕໍ່ ແຕ່ວ່າພາສະປອດນັ້ນເບິດກຳນົດ, ອັນນີ້ແມ່ນເຮົາຕ້ອງໄດ້ຕິດຕໍ່ທາງສະຖານທູດລາວເນາະ ເພື່ອຈະຕໍ່ອາຍຸພາສະປອດຂອງເຮົາ ຖ້າເຮົາຢາກຢູ່ຕໍ່, ແຕ່ວ່າມັນສ່ຽງເນາະ. ຖ້າສົມມຸດວ່າເຮົາໄປຕໍ່ພາສະປອດເຮົາ ຖືວ່າມັນກໍມີຄວາມສຸ່ມສ່ຽງທີ່ແບບເຮົາຊິຢູ່ຕໍ່, ແຕ່ວ່າສິ່ງສຳຄັນຢ່າໃຫ້ພາສະປອດເບິດອາຍຸ. ແມ່ນ ຖ້າແມ່ນຢູ່ຕໍ່ນະ ເຮົາກໍຢູ່ລຳແບບລຳບາກໃຈ. ແມ່ນ ເຮົາ ແມ່ນ ແບບໃຫ້ເຮົາແບບຄິດຫຼາຍໂພດ. ມັນເຮັດໃຫ້ເຮົາກັງວົນໃຈເນາະ. ແມ່ນ ຖືວ່າມັນເຮັດໃຫ້ເຮົາຄືເຮົາເປັນໂລກປະສາດ. ແລ້ວກໍມີອີກກໍລະນີໜຶ່ງ, ກໍລະນີຄົນລາວເຮົາມາຢູ່ນີ້ ທີ່ກໍລະນີຄູ່ໝັ້ນ ໄປໝັ້ນເອົາຢູ່ທາງປະເທດລາວມາແລ້ວເນາະ. ຫຼັງຈາກໝັ້ນມາແລ້ວ ແລ້ວບາດນີ້ລາວກັບຄູ່ໝັ້ນລາວເນາະ ບໍ່ສາມາດດຳເນີນການ ບໍ່ໄດ້ຢູ່ນຳກັນແລ້ວ. ຄືສົມມຸດວ່າໝັ້ນມາແລ້ວລະ ມັນມີຂໍ້ຜິດພາດທາງດ້ານສ່ວນຕົວ, ມັນເປັນເລື່ອງສ່ວນຕົວຂອງເຂົາເຈົ້າເນາະ ແລ້ວບໍ່ສາມາດຢູ່ນຳກັນໄດ້. ບາດນີ້ທາງຝ່າຍຊາຍນີ້ ໄປແຈ້ງຕໍ່ເຈົ້າໜ້າທີ່ ICE ເນາະ ເພື່ອຈະສົ່ງຜູ້ທີ່ເປັນຄູ່ໝັ້ນນີ້ກັບບ້ານເນາະ. ແຕ່ວ່າຜູ້ທີ່ເປັນຄູ່ໝັ້ນກັບບ້ານ ລາວບໍ່ຍອມກັບ. ບາດນີ້ລາວກໍໄປແຕ່ງງານໃໝ່. ຫຼັງຈາກແຕ່ງງານໃໝ່ແລ້ວ ກໍຄິດວ່າສາມີຄົນໃໝ່ນັ້ນ ຈະສາມາດແລ່ນເອົາໜັງສືໃຫ້ລາວ ເພື່ອຈະໄປເອົາບັດຂຽວໄດ້, ແຕ່ວ່າເຈົ້າໜ້າທີ່ເຂົາເຈົ້າບອກ ເຂົາເຈົ້າປະຕິເສດການອອກບັດຂຽວໃຫ້ເນາະ. ເຂົາເຈົ້າມີແຕ່ບອກວ່າ ຖ້າຫາກວ່າເປັນໄປໄດ້ ເຈົ້າຄວນກັບບ້ານເອົາເອງເນາະ ຫຼືວ່າ self deport ຕົວເອງກັບບ້ານ ແລ້ວຈຶ່ງໃຫ້ສາມີຜູ້ໃໝ່ນີ້ແລ່ນໜັງສືເອົາເຈົ້າກັບຄືນມາ. ແຕ່ວ່າຖ້າຫາກວ່າເຈົ້າຍັງຢູ່ຕໍ່ ຖືວ່າເຈົ້າ ຝ່າຝືນ ຝ່າຝືນກົດໝາຍ ແລະ ກໍກາຍເປັນຄົນທີ່ overstay ໄປໃນຕົວ. ແມ່ນ ເພາະວ່າເຮົາມາ ເຮົາບໍ່ໄດ້ມີບັດຂຽວເດ້. ເຮົາຄິດວ່າເຮົາແຕ່ງງານໃໝ່ລະ ຄົນໃໝ່ນັ້ນຈະແລ່ນໜັງສືເອົາເຮົາ, ແຕ່ຫຼັງຈາກນັ້ນ ເຈົ້າໜ້າທີ່ immigration ເຂົາປະຕິເສດບໍ່ອອກບັດຂຽວໃຫ້ ເພາະວ່າເຮົາກາຍເປັນຄົນທີ່ overstay ກ່ອນທີ່ເຮົາຈະໄປແຕ່ງງານນັ້ນເອງເນາະ. ອັນນີ້ກໍອີກກໍລະນີໜຶ່ງ. ແລ້ວກໍມີອີກກໍລະນີໜຶ່ງທີ່ຄົນລາວເຮົາເນາະ ມາໃນນາມຢ້ຽມຢາມ ແລ້ວຫຼັງຈາກນັ້ນເຂົາໄປຈ້າງແຕ່ງງານ ບາດນີ້ ແມ່ນແລ້ວ ກໍໄດ້ໜັງສື ໄດ້ບັດຂຽວ ໄດ້ບັດຂຽວຢູ່ໃນມືແລ້ວລຽບຮ້ອຍ. ບາດນີ້ລາວຊິໄປເສັງເອົາ citizen ບາດນີ້ປະກອບຟອມຊິໄປເສັງເອົາ citizen ເຂົາກວດຄືນວ່າທີ່ມາຂອງບັດຂຽວນັ້ນ ລາວໄດ້ມາແບບໃດ ສາມີຂອງລາວເນາະ ຜູ້ທີ່ເປັນຜົວນັ້ນເຮັດວຽກອາຊີບຫຍັງ ເຂົາກໍກວດຄົ້ນປະຫວັດຄືນ. ສຸດທ້າຍເຂົາກວດພໍ້ວ່າມັນເປັນການແຕ່ງງານທີ່ເປັນແຕ່ງງານປອມ ອັນນັ້ນເຂົາເຈົ້າກໍຈັບໄດ້ຄືກັນເນາະ. ເຂົາຮ້ອງວ່າ fraud marry ເນາະ. ບາງຄົນຍັງບໍ່ເຂົ້າໃຈວ່າການແຕ່ງງານປອມເປັນຫຍັງມັນຈຶ່ງເຂົ້າໄປຢູ່ໃນ ເຂົາເຈົ້າເຂົ້າໃຈວ່າມັນເປັນຄະດີ ຮ້າຍແຮງ ຄະດີຮ້າຍແຮງເນາະ ເປັນຄະດີອາຊະຍາກຳ ບໍ່ແມ່ນເນາະ. ອັນນີ້ຄະດີອາຊະຍາກຳເຂົາຮ້ອງວ່າ criminal ມັນຈະເປັນຄະດີທີ່ແບບຂ້າຄົນ ຄະດີ ປຸ້ນຈີ້ ປຸ້ນຈີ້ ຂີ້ລັກ ມີອາວຸດເນາະ ຄະດີທີ່ມີອາວຸດ ມີອາວຸດໄວ້ຄອບຄອງ ອາວຸດເຖື່ອນຈັ່ງຊີ້ເນາະ. ອັນນີ້ປະເພດ crime ເນາະ ອັນນີ້ແມ່ນເຂົາເຈົ້າຮ້ອງວ່າ ອັນນີ້ແມ່ນແບບ criminal. ແຕ່ວ່າຄະດີທີ່ກ່ຽວກັບເລື່ອງເອກະສານເນາະ ບໍ່ວ່າຈະເປັນການສໍ້ໂກງເລື່ອງແຕ່ງງານບໍ ການສໍ້ໂກງເລື່ອງເຮັດອັນນ່າ ຂຽນເຊັກປອມ ເລື່ອງ income tax ອັນນີ້ເຂົາເຈົ້າຮ້ອງ fraud ເນາະ. ອັນນີ້ແມ່ນຄະດີສໍ້ໂກງນັ້ນເອງເນາະ ຖືວ່າແມ່ນຜິດກົດໝາຍ. ຖາມວ່າຮ້າຍແຮງບໍ່? ອັນນີ້ກໍຖືວ່າທາງເຈົ້າໜ້າທີ່ ICE ເຂົາຖືວ່າເປັນຜິດກົດໝາຍແບບຮ້າຍແຮງ ເພາະວ່າເປັນຄະດີສໍ້ໂກງ. ເຮົາອາດຈະຄິດວ່າມັນທໍ່ນີ້ໜຶ່ງມັນບໍ່ເປັນຫຍັງ ແຕ່ວ່າສຳລັບເຂົາແລ້ວ ຖືວ່າມັນເປັນການສໍ້ໂກງທີ່ຮ້າຍແຮງ. ຍົກຕົວຢ່າງວ່າ ຄືເຮົາໄປຈ້າງແຕ່ງງານປອມເນາະ ເຂົາກໍຊິຖາມວ່າເຫດຜົນໃດທີ່ເຈົ້າຈຶ່ງໄປແຕ່ງງານປອມ? ແຕ່ງງານປອມມັນກໍມີ ໜຶ່ງ ປອມເພື່ອເຮົາຢາກຢູ່, ສອງ ປອມເພື່ອຜູ້ກໍ່ການຮ້າຍກໍມີ. ແມ່ນ ເນາະ ຜູ້ກໍ່ການຮ້າຍທີ່ແອບແຝງມາໃນການແຕ່ງງານເພື່ອຈະໄດ້ຢູ່ໃນສະຫະລັດອາເມລິກາ. ຍົກຕົວຢ່າງຄືເຮົາເຫັນເນາະ ຫຼາຍໆຄັ້ງທີ່ເຮົາເຫັນທີ່ອາເມລິກາເຂົາອອກຂ່າວກ່ຽວກັບວ່າ ເຂົາເຈົ້າຮ້ອງອີ່ຫຍັງ ທີ່ພວກກໍ່ການຮ້າຍ suicide bomb ຄືເອົາລະເບີດຝັງໃນໂຕ ແລ້ວກະ ພວກ terrorist ພວກ terrorist ພວກອັນກໍ່ການຮ້າຍເນາະ. ຄືພວກເອົາປືນໄປຍິງຄົນຈັ່ງຊີ້ ແມ່ນສັນຊາດອາເມລິກາ ແຕ່ວ່າເຊື້ອຊາດຕ່າງປະເທດ ທີ່ບໍ່ແມ່ນເຊື້ອຊາດອາເມລິກາ ບໍ່ໄດ້ເກີດຢູ່ນີ້ ແຕ່ວ່າມາໃຫຍ່ຢູ່ນີ້ເນາະ ແລ້ວກໍມາເອົາ citizen ໂດຍທີ່ຜ່ານການແຕ່ງງານບໍ່ ຫຼືວ່າໄປຈ້າງຄົນແຕ່ງງານບໍ່ ຈັ່ງຊີ້ເນາະ ທີ່ບໍ່ສາມາດຄົ້ນຫາຂໍ້ມູນຂອງເຂົາໄດ້. ອັນນີ້ແຫຼະເຂົາຮ້ອງວ່າມັນເປັນຄະດີຮ້າຍແຮງກ່ຽວກັບພວກແຕ່ງງານປອມ. ສຳລັບເຮົາຜູ້ບໍລິສຸດທີ່ເຮົາແຕ່ງງານເພື່ອເຮົາຢາກຢູ່ ເຮົາກໍຄິດວ່າ ໂອ້ ແຕ່ງງານປອມມັນກໍບໍ່ໄດ້ເປັນເລື່ອງໃຫຍ່. ແຕ່ວ່າທາງລັດຖະບານເຂົາເຈົ້າເບິ່ງເລິກໄປກ່ອນຫັ້ນ ເບິ່ງໄກໄປກ່ອນທີ່ເຮົາຄິດ. ເຂົາເຈົ້າຖືວ່າເຈົ້າຕົວະ ແລ້ວກະເຂົາເຈົ້າບໍ່ຍອມຮັບ. ຄັນວ່າເຈົ້າເວົ້າຄວາມຈິງຈັ່ງຊີ້ ເຂົາເຈົ້າຍອມຮັບຢູ່ວ່າທີ່ເລີ່ມຕົ້ນ. ຄັນເຂົາເຈົ້າປະຕິເສດ ແລ້ວເຂົາເຈົ້າກໍປະຕິເສດແບບບໍ່ຮັບເລີຍ. ແມ່ນ ແມ່ນ ແມ່ນ. ອັນນັ້ນນີ້ ອັນນີ້ເຮົາກໍເຫັນຫຼາຍເຄສ ບໍ່ແມ່ນແຕ່ຄົນລາວເຮົາ ຄົນປະເທດອື່ນຄືກັນ ແມ່ນ ທີ່ມາແຕ່ງງານປອມ. ແມ່ນແລ້ວ ແລະ ອີກກໍລະນີໜຶ່ງກໍຄື ເປັນຫຍັງເຈົ້າໜ້າທີ່ໄອສ໌ເຂົາເຈົ້າຈຶ່ງລົງກວາດລ້າງຢູ່ທີ່ລັດມິນນີໂຊຕາເນາະ? ເພາະວ່າມີຄົນປະເທດໂຊມາເລຍຢູ່ຫັ້ນຫຼາຍ ເນື່ອງຈາກວ່າມັນມີຫຼາຍຄະດີຢູ່ຫັ້ນ ກໍຄືການແຕ່ງງານປອມຄົນໂຊມາເລຍເນາະ. ນ້ອງໄປແຕ່ງງານເອົາອ້າຍ ເພື່ອຈະເອົາອ້າຍມາຢູ່ສະຫະລັດອາເມລິກາ ແບບຄົນຢູ່ໃນຄອບຄົວດຽວກັນ ໂດຍທີ່ເຮັດແບບແຕ່ງງານປອມ ແລ້ວເອົາມາ. ຫຼັງຈາກເອົາມາແລ້ວເນາະ ແລ້ວກໍມາຂໍກິນເງິນຢູ່ອາເມລິກາ ກິນເງິນ ຂໍກິນເງິນ Food Stamp Welfare ທີ່ເອົາມາ ທີ່ລັດຖະບານໄດ້ຊ່ອຍ. ແມ່ນ ມາກິນເງິນລັດຖະບານວ່າຊັ້ນຊະ. ອັນນີ້ແມ່ນເຂົາເຈົ້າກໍຈັບໄດ້. ຍ້ອນເຫດຜົນດັ່ງກ່າວ ເຂົາຈຶ່ງບໍ່ຢາກໃຫ້ຄົນທີ່ມາແບບບໍ່ຖືກຕ້ອງຕາມກົດໝາຍ ຫຼືວ່າເຂົ້າມາແລ້ວ ແລ້ວມາເຮັດຜິດກົດໝາຍ ໄປແຕ່ງງານປອມບໍ ເຮັດກ່ຽວກັບເອກະສານປອມບໍ. ອັນນີ້ກໍຖືວ່າເຂົາເຈົ້ານັບເຂົ້າໄປເປັນ ຖືວ່າເປັນຄະດີວ່າຊັ້ນຊະເນາະ. ອັນນີ້ເຮົາກໍມາທຳຄວາມເຂົ້າໃຈນຳກັນວ່າ ເຫດຜົນໃດມັນຈຶ່ງເກີດວ່າ fraud marry ຫຼືວ່າການແຕ່ງງານປອມ ເຂົາຈຶ່ງສັ່ງເນລະເທດຂອງເຮົາເນາະ ຕັດສິດ. ຄະດີແບບນີ້ກ່ຽວກັບການແຕ່ງງານປອມ ມັນບໍ່ແມ່ນຫາກໍເກີດຂຶ້ນນະຕອນນີ້, ມັນເກີດຂຶ້ນຫຼາຍປີຜ່ານມາແລ້ວ. ບໍ່ວ່າ president ຄົນໃດຂຶ້ນມາ ເຂົາເຈົ້າກໍກວດຄືນ. ຖືວ່າຄົນໃດແຕ່ງງານປອມ ຖືວ່າມັນເປັນການຜິດກົດໝາຍເນາະ, ເຂົາເຈົ້າຈະມີການປັບໃໝ ແລ້ວກໍເນລະເທດ ແມ່ນ ອອກ ແມ່ນ ແລ້ວກໍຕິດຄຸກພ້ອມເນາະ. ເທົ່າທີ່ເຮົາຮູ້ມາ ເທົ່າທີ່ຮູ້ມາເນາະ ຄົນທີ່ເຮັດແຕ່ງງານປອມນີ້ ເຂົາເຈົ້າຈະໃໝເດ້. ໃໝ ຖ້າບໍ່ຜິດ ຖ້າຟັງມາບໍ່ຜິດ ເຂົາເຈົ້າຈະໃໝລະຫວ່າງ 200,000 ໂດລາ ແລ້ວກະຕິດຄຸກ 5 ປີ ແລ້ວກະສັ່ງເນລະເທດພ້ອມເນາະ. ອັນນີ້ທີ່ຜ່ານມາທີ່ເຮົາໄດ້ຍິນ, ແຕ່ວ່າຂໍ້ມູນທີ່ແທ້ຈິງນັ້ນ ຖ້າຫາກວ່າຜູ້ໃດຢາກຮູ້ກະໄປຕິດຕາມ ແລ້ວກະໄປຄົ້ນຫາເບິ່ງເນາະ ວ່າຄວາມຈິງນັ້ນມັນເປັນແນວໃດ. ແມ່ບ້ານອາດຈະຟັງມາຜິດ ເພາະວ່າຟັງມາຈາກຫຼາຍໆຄົນເນາະ ພີ່ນ້ອງເນາະ. ອັນນີ້ເຮົາກໍໄປສືບເບິ່ງວ່າຄວາມຈິງນັ້ນເປັນແບບໃດ. ທຸກສິ່ງທຸກຢ່າງທີ່ເຮົາໄດ້ຍິນຈາກຢູທູບເບີທີ່ເຂົາເຈົ້າອອກມາເລົ່າໃຫ້ເຮົາຟັງ, ອັນນັ້ນມັນເປັນຊ່ອງທາງໜຶ່ງເພື່ອທີ່ຈະໃຫ້ເຮົາທຸກຄົນນັ້ນໄປຄົ້ນຄວ້າ ຊອກຫາ ຊອກ ຫາຂໍ້ມູນ ຫາຂໍ້ມູນເພີ່ມເຕີມວ່າຄວາມຈິງນັ້ນມັນເປັນແນວໃດເນາະ. ບາງຄົນອາດຈະຄິດວ່າ ໂອ້ ຢູທູບເບີອອກມາເວົ້າໃຫ້ຄົນຟັງນີ້ ໄປເຮັດຂ່າວປອມອອກມາໃຫ້ປະຊາຊົນ. ອັນນີ້ກໍ ມັນກໍບໍ່ມີແຕ່ຢູທູບເບີ ຂ່າວປະຈຳທ້ອງຖິ່ນເພິ່ນກໍມີ ເພິ່ນກໍອອກຄືກັນ. ແມ່ນ ທີ່ວ່າ ທີ່ເຂົາເຈົ້າຈັບແບບພວກ false marry ພວກແຕ່ງງານປອມຈັ່ງຊີ້ນະ. ແມ່ນ ເຮົາກໍເຮັດຜ່ານໆມາ ເຮົາກໍເຮັດຄລິບໃຫ້ພີ່ນ້ອງເບິ່ງຄືກັນ ຕົວຢ່າງທີ່ອິນເດຍເນາະ. ແມ່ນ ຄົນອິນເດຍມາແຕ່ງງານ ມີລູກມີຫຍັງລະ. ຄົນອິນເດຍ ຄືກໍລະນີທີ່ຫຼາຍເດືອນທີ່ຜ່ານມາຂອງປີກາຍນີ້ ປີ 2025 ເນາະ. ລາວເປັນຄົນອິນເດຍ ລາວມາໃນນາມນັກຮຽນ. ຫຼັງຈາກລາວມາຢູ່ສະຫະລັດອາເມລິກາ ລາວກໍເລີຍໄປແຕ່ງງານກັບຄົນທີ່ເປັນ citizen ແລ້ວກໍມີລູກນຳກັນ. ແລ້ວຫຼັງຈາກນັ້ນລາວ ເຂົາເຈົ້າບໍ່ເຊື່ອ. ແມ່ນ ເຂົາເຈົ້າມີລູກມີເຕົ້ານຳກັນ ແຕ່ເຂົາເຈົ້າບໍ່ເຊື່ອວ່າ ວ່າເປັນຜົວເມຍກັນແທ້. ແມ່ນ ແມ່ນ ເພາະສະນັ້ນ ເພາະວ່າລາວເຂົ້າມາເປັນນັກຮຽນຊື່ໆເດ້. ແມ່ນ ເພາະສະນັ້ນລາວຕ້ອງກັບບ້ານຊະກ່ອນ. ແມ່ນ ເພາະວັນນັ້ນເຈົ້າຈຶ່ງຄ່ອຍໄປແລ່ນເອົາໜັງສືໃໝ່ ເພາະວ່າໃນນາມເຈົ້າເຂົ້າມາໃນນາມນັກຮຽນ ບັດນີ້ເຈົ້າຊິມາແຕ່ງງານກັບທີ່ເປັນຄົນ US citizen. ແມ່ນ ເຂົາເຈົ້າກໍບໍ່ຢາກເຊື່ອປານໃດ ເພາະວ່າເຂົາເຈົ້າຄິດວ່າເຈົ້າຕ້ອງການແຕ່ ອັນນ່າ ບັດຂຽວ. ແມ່ນແລ້ວເນາະ. ເພາະສະນັ້ນລະ ເຄສຂອງຍາຊິມທີ່ໃຫ້ເຂົາເຈົ້າກວດຄືນເຄັ່ງຄັດ ເຄັ່ງຂຶ້ນ. ແມ່ນລະ. ເພາະວ່າປັດຈຸບັນນີ້ຜູ້ໃດທີ່ຖືບັດຂຽວ 2 ປີແລ້ວໄປຕໍ່ 10 ປີເນາະ ເຈົ້າໜ້າທີ່ Immigration ເຂົາເຈົ້າຈະສືບຫາຂໍ້ມູນວ່າ ເຈົ້າກັບຜົວເຈົ້າແມ່ນແຕ່ງງານກັນແທ້ບໍ່ ມີທີ່ຢູ່ຖາວອນແທ້ບໍ່ ແລ້ວເອກະສານທີ່ເຮົາຄວນແນບຕິດ ທີ່ຍື່ນຟອມເຂົ້າໄປເພື່ອຈະຕໍ່ບັດຂຽວ 10 ປີນັ້ນ ສິ່ງສຳຄັນຄືເຮົາຕ້ອງໄດ້ໄປໃຫ້ເນເບີຂຽນຈົດໝາຍຮັບຮອງ ຂຽນໜັງສືຮັບຮອງວ່າ ທ້າວອຸ່ນນີເນາະ ກັບແມ່ບ້ານເປັນຜົວເມຍກັນແທ້ເນາະ ເຮົາຕ້ອງໄດ້ໄປຂໍໜັງສືໃຫ້ເນເບີ ຂໍໃຫ້ເນເບີຂຽນໜັງສືຢັ້ງຢືນວ່າ ໂອ້ ສອງຜົວເມຍນີ້ເປັນຜົວເມຍກັນແທ້ ໂດຍທີ່ໃຫ້ເນເບີເປັນຄົນຮັບຮອງ ແລະ ອີກຢ່າງໜຶ່ງ ຖ້າຫາກວ່າເຮົາໄປເຮັດລາຍເຮັດການ ເພື່ອນຮ່ວມງານເຮົາ ຫຼືວ່າດີແທ້ແມ່ນຊູເປີໄວເຊີເນາະ ເຂົາເຈົ້າຈະຂຽນໜັງສືຢັ້ງຢືນວ່າ ໂອ້ ນາຍ ຄືສົມມຸດວ່າແມ່ບ້ານມີນາຍຫົວໜ້າເນາະ ວ່າ ໂອ້ ແນະນຳອຸ່ນນີນີ້ແມ່ນຜົວຂ້ອຍແທ້ ເຈົ້ານາຍນັ້ນກະເຊັນໜັງສືຮັບຮອງສອງກ້ຳສອງຝ່າຍ ທັງຂອງແມ່ບ້ານ ທັງຂອງອ້າຍອຸ່ນ ແນບຂັດກັບຟອມທີ່ເຮົາຈະຍື່ນເຂົ້າໄປຕໍ່ບັດຂຽວ 10 ປີ ເພື່ອຢັ້ງຢືນວ່າສອງຄົນເຮົານີ້ແມ່ນແຕ່ງງານກັນແທ້ ໂດຍທີ່ມີຄົນອ້ອມຂ້າງເປັນພະຍານໃຫ້ເຮົາ. ກໍຕ້ອງມີອັນນ່າ information ທີ່ເຊັນຮັບຮອງ. ແມ່ນ. ໂທລະສັບບໍ email address ບໍ ແມ່ນຫຍັງອັນນ່າ driver license number ບໍ copy ຂອງ driver license ຂອງຜູ້ເຊັນຮັບຮອງ ຂອງຮັບຮອງ. ແມ່ນ ຂອງຜູ້ທີ່ຮັບປະກັນ ຂອງຜູ້ທີ່ຢັ້ງຢືນ. ແມ່ນ. ເພື່ອຫຍັງ? ເພື່ອວ່າເຮົາຕ້ອງບອກເພື່ອນບ້ານຂອງເຮົາ ບອກເນເບີເຮົາວ່າ ໂອ້ ຂ້ອຍຂໍຮ້ອງເຈົ້າ ຖ້າຫາກວ່າເຊັນໜັງສືຢັ້ງຢືນໃຫ້ຂ້ອຍແດ່ ເພາະວ່າຂ້ອຍຈະໄປຕໍ່ບັດຂຽວ 10 ປີ. ເນື່ອງຈາກວ່າຖ້າຫາກວ່າເຈົ້າໜ້າທີ່ Immigration ເຂົາໂທມາ ໃຫ້ເຈົ້າຕອບຕາມຄວາມເປັນຈິງ. ບໍ່ແມ່ນວ່າເຮົາບໍ່ເອົາຂໍ້ມູນເຂົ້າໃສ່ ແລ້ວໂທມາແລ້ວບໍ່ຮັບກໍບໍ່ໄດ້ ເຂົາກໍເຂົ້າໃຈວ່າເຮົາຂີ້ຕົວະເດ້. ອັນນີ້ເຮົາຕ້ອງບອກເຂົາວ່າ ຖ້າຫາກວ່າ Immigration ຫຼືໂທມາ ຫຼືເຈົ້າໜ້າທີ່ເຂົາເຈົ້າໂທມາ ໃຫ້ເຈົ້າຮັບໂຟນເດີ ເພື່ອທີ່ຈະຕອບຄຳຖາມຂອງເຈົ້າໜ້າທີ່. ບໍ່ແມ່ນວ່າເຮົາຂຽນໃສ່ເຈ້ຍໄປລ້າໆ ເຂົາໂທອີ່ຫຼີເດ້ເນາະ ເພາະວ່າເຈົ້າໜ້າທີ່ເຂົາເຈົ້າຕ້ອງໄດ້ກວດສອບວ່າສອງຄົນເຮົາແຕ່ງງານກັນແທ້ບໍ່. ແມ້ແຕ່ວ່າເນາະ ເຖິງແມ່ນວ່າເຮົາໄປເສັງເອົາ Citizen ປັດຈຸບັນນີ້ຄົນທີ່ໄປເສັງເອົາ ສອບເອົາ Citizen ຟອມມັນກໍຍາກຂຶ້ນເນາະ ຂໍ້ມູນມັນກໍຕ້ອງຫຼາຍຂຶ້ນ. ເພາະສະນັ້ນເຮົາຕ້ອງເຮັດໃຫ້ມັນລະອຽດ ເພື່ອຫຍັງ? ເພື່ອຫຼີກລ່ຽງຄວາມສົງໄສຈາກເຈົ້າໜ້າທີ່ ICE ນັ້ນເອງ. ແມ່ນເນາະ. ສຳລັບຄລິບນີ້ເນາະ ເຮົາກໍຊິເວົ້າຍາວວ່າຕົ້ນພໍສົມຄວນເນາະ ຢ້ານພີ່ນ້ອງເບື່ອ ເນາະ. ໂອເຄເນາະພີ່ນ້ອງເນາະ ບໍ່ເວົ້າຫຼາຍຢາຍຫ່າງເນາະ ເຮົາກໍຊິຈົບຄລິບໄປພຽງເທົ່ານີ້. ໂອເຄ ເຈີກັນຄລິບໜ້າ ບາຍບາຍ.